ອໍເດີນີ້ຕາມຊື້ເດີ. ໂອເຄ ມາ ອໍເດີນີ້ນີ້ຊື້ເລີຍເນາະ ມີໂອກາດເປັນໄປໄດ້ເນາະ ມາລຸ້ນໄປນຳກັນເດີ. ເພາະວ່າສ່ວນຫຼາຍເນາະ ສ່ວນຫຼາຍມັນເປັນແນວໂນ້ມຂາຂຶ້ນຢູ່ເນາະ. ອິນດິເຄເຕີໂຕນີ້ຍັງຂະໜານກັນນະທຸກຄົນ ມັນລົງມາສອງແດງທີ່ແບບຕິດໆກັນຈັ່ງຊີ້ນີ້ ມັນຈະຂຶ້ນໄປເປັນຂຽວແນ່ນອນເນາະ ຕາມປະສົບການເດ້ ຕາມປະສົບການເນາະ. ມາ ຕາມປະສົບການ ຕາມທີ່ຂ້ອຍໄດ້ສຶກສາມາ ວ່າຊັ້ນຊະ. ໂອເຄ ມາ ງາມໆໄດ້ບໍ່? ອໍເດີນີ້ປິດຈອບ ປິດຈອບ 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 ຂຽວງາມໆ ຂຽວງາມໆ ສາມ ສອງ ໜຶ່ງ ໂອເຄ. ດຽວມາເບິ່ງນຳກັນ ຖ້າວ່າພາດສີ່ຫາຫ້າໄມ້ເນາະ ຂ້ອຍຈະພັກເນາະ. ມາ ດຽວມາເບິ່ງນຳກັນເດີ ວ່າຈະເປັນໄປໄດ້ບໍ່ເນາະ. ໃຫ້ທຸກຄົນເຂົ້າມາເບິ່ງ ຂ້ອຍເຮັດເປັນກໍລະນີສຶກສາເດີເນາະ. ມາເບິ່ງເນາະ ດຽວຂ້ອຍຈະອະທິບາຍໃຫ້ແຕ່ລະອໍເດີວ່າເປັນຫຍັງຄືກົດຊື້ ເປັນຫຍັງຄືກົດຂາຍ ແລະ ມັນວິນບໍ່ ຫຼືວ່າມັນເສຍເນາະ. ໃຫ້ທຸກຄົນເບິ່ງເອົາເປັນກໍລະນີສຶກສາເນາະ. ມາ ດຽວເບິ່ງນຳກັນເນາະ. ກະເນັ້ນຢ້ຳທຸກຮອບທຸກຄົນເນາະ ຖ້າວ່າໃຜທີ່ມີງົບມີຕົ້ນທຶນຢາກເທຣດຕາມໄດ້ສ່ວນໄດ້ເນາະ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ເນາະ. ວິເຄາະກາບໄປນຳກັນເນາະ ເຮົາວິເຄາະຕົງຈະອອກຕາມ ວິເຄາະບໍ່ຕົງກະສວນໄດ້ເດີທຸກຄົນເດີ. ໂອເຄ ມາ ຂ້ອຍກະເຊື່ອວ່າທຸກຄົນກະເທຣດເກັ່ງຄືກັນເນາະ. ເທຣດເກັ່ງຕ້ອງມີວິໄນພ້ອມທຸກຄົນເນາະ ເຮົາຈຶ່ງຢູ່ລອດໃນໄລຍະຍາວເນາະ. ເທຣດເກັ່ງໄດ້ແຕ່ມື້ດຽວບໍ່ໄດ້ເດ້ເນາະ. ເທຣດເກັ່ງນີ້ອີກປີໜຶ່ງສອງປີເຮົາກະຍັງມີກຳໄລນີ້ ສຸດຍອດເນາະ. ການລົງທຶນເຮົາຕ້ອງເບິ່ງເປັນໄລຍະຍາວທຸກຄົນເນາະ ເຮົາຕ້ອງວາງແຜນເນາະ ເກັບກຳໄລໄລຍະຍາວເດີ. ໂອເຄ ມາ ຕອນນີ້ກະເລີ່ມປັບໂຕເນາະ ເລີ່ມປັບໂຕລົງມາລະ. ມາ ອໍເດີນີ້ມາເບິ່ງນຳກັນເນາະ. ຖ້າວ່າເບິ່ງຈາກແທ່ງທຽນເນາະ ເບິ່ງຈາກທີ່ຜ່ານມາຫຼາຍໆຢ່າງເນາະ. ໂອເຄ ຄົນເນາະ ອໍເດີນີ້ ອໍເດີແລກເດີ. ໂອເຄ ມາ ອໍເດີນີ້ຂ້ອຍຈະເຂົ້າໄປທີ່ອໍເດີຊື້ເດີທຸກຄົນເດີ. ມາ ລອງເຂົ້າໄປທີ່ອໍເດີຊື້ເນາະ ອໍເດີນີ້. ໂອເຄ ຕາມໄດ້ໂຊນໄດ້ທຸກຄົນເນາະ. ສາເຫດທີ່ຊື້ເດີທຸກຄົນເດີເນາະ ສາເຫດທີ່ຊື້ ອໍເດີນີ້ນີ້ ເອີ້ນໄດ້ວ່າມີໂອກາດເນາະ ມີໂອກາດທີ່ຈະພັກໂຕ ແຕ່ກໍບໍ່ຮູ້ວ່າມັນຈະເປັນດັ່ງນີ້ບໍ່ເນາະ ເພາະວ່າເບິ່ງຈາກອິນດິເຄເຕີເນາະ ເບິ່ງຈາກອິນດິເຄເຕີທີ່ມັນຍັງບໍ່ຕັດກັນລົງມາເນາະ. ມາເບິ່ງນຳກັນເນາະ ວ່າບໍ່ໄດ້ເນາະ ລົງມາຍາວອາດຈະຂຶ້ນໄປໄດ້ກໍເປັນໄປໄດ້ທຸກຄົນເນາະ. ຈັ່ງໃດ ອໍເດີນີ້ ໂອ້ ຖືວ່າລົງມາແຮງເລີຍທຸກຄົນ. ໂອ້ ຍັງບໍ່ແມ່ນເນາະ ອໍເດີນີ້ເນາະ. ໂອ້ ຄິດວ່າຊິເປັນອໍເດີພັກໂຕ. ໂອ້ຍ ໂອເຄທຸກຄົນເນາະ ສະແດງວ່າບໍ່ໄດ້ຜົນເນາະ. ໂອເຄ ບໍ່ເປັນຫຍັງ ກີ້ນີ້ກໍສັງເກດເບິ່ງຢູ່ເນາະ. ໂອເຄ ຈອບຕະຫຼາດໄປກ່ອນທຸກຄົນເນາະ ເອົາ MACD ອອກມາກ່ອນ. ໂອເຄ ໂອເຄ ອໍເດີນີ້ຜ່ານກ່ອນເດີທຸກຄົນເດີ ໃຈເຢັນໆເນາະ. ມາ ອໍເດີຕໍ່ໄປນີ້ຈັດເຕັມແນ່ນອນ. ໂອເຄ ສະແດງວ່າອໍເດີນີ້ພັກໂຕລົງມາຂຽວອີກ. ທີ່ຜ່ານມາທຸກຄົນເນາະ ມັນລົງມາກະແດງສູງສຸດປະມານສີ່ຫ້າໄມ້ເນາະ ສີ່ຫ້າໄມ້ພັກໂຕ. ໂອເຄ ຖ້າงั้ນນີ້ປັບໂຕເປັນແນວໂນ້ມຂາລົງເນາະ ປັບໂຕເປັນເທຣນຂາລົງແລ້ວ. ມາ ໃຈເຢັນໆເນາະ ການເຂົ້າອໍເດີໃຈເຢັນໆ. ໂອ້ ອໍເດີແລກຮອບນີ້ແຫກໂຄ້ງໄປແລ້ວເນາະ ອໍເດີແລກແຫກໂຄ້ງ 35 ເນາະ ຄູນເປັນ 70. ໂອເຄ ມາ ທຸກຄົນເນາະ ອໍເດີນີ້ເດີ ອໍເດີນີ້ ອໍເດີນີ້ເລີຍ. ດຽວມາເບິ່ງນຳກັນວ່າມັນຈະເປັນໄປຕາມທີ່ຂ້ອຍວິເຄາະໄວ້ບໍ່ເນາະ. ເຂົ້າໄປຕາມເທັກນິກເນາະ ປັບໂຕເປັນແນວໂນ້ມຂາລົງ ປັບໂຕເປັນແນວໂນ້ມຂາລົງເນາະ. ໂອເຄ ຄ່ອນຂ້າງນິ່ງເນາະ. ໂອເຄທຸກຄົນ ອໍເດີນີ້ຄ່ອນຂ້າງທີ່ຈະມີໂອກາດເປັນໄປໄດ້ ຂາຍເດີ. ຕາມຂາຍເລີຍ ອໍເດີນີ້ ມີໂອກາດທີ່ຈະເປັນໄປໄດ້. ມາເບິ່ງນຳກັນເດີ. ເປັນເທຣນແດງໜ້ອຍເນາະ. ຄັນວ່າແທ່ງນີ້ເປັນຂຽວເມື່ອກີ້ນີ້ນີ້ ແຮງຄັກເລີຍທຸກຄົນເນາະ ແຮງຄັກເລີຍ. ມາ ມາລຸ້ນໄປນຳກັນເນາະ ອໍເດີນີ້. ເຫັນບໍ່ທຸກຄົນເນາະ ອິນດິເຄເຕີໂຕນີ້ເລີ່ມຕັດລົງມາແລ້ວເນາະ ເຮົາຈະເລີ່ມຕາມຂາຍເນາະ ເລີ່ມຕາມຂາຍ. ມາ ດຽວມາເບິ່ງນຳກັນເດີ ມີໂອກາດລົງມາໄດ້ ມີໂອກາດລົງມາໄດ້. ອໍເດີທີສອງເນາະ ງາມໆເລີຍ ສວຍງາມຫຼາຍ ສວຍງາມຫຼາຍ. ໂອເຄ ໂອເຄ ນີ້ ເບົາໆ ທຸກຄົນເນາະ ເບົາໆ. ສະບາຍດີ ຈານອອກຫຼາຍອໍເດີແລ້ວບໍ່? ໂອເຄ ສະບາຍດີເດີ ເຮົາກໍອອກໄປສອງອໍເດີເນາະ ພາດໜຶ່ງວິນໜຶ່ງເນາະ. ໂອເຄ ມາ ໂອເຄທຸກຄົນ ອໍເດີນີ້ ມາ ເອົາເງິນໄປຕໍ່ເນາະ ກັບມາເດີນ 35. ໂອເຄ ອໍເດີນີ້ຖ້າວ່າແທ່ງທຽນຂຽວເນາະ ຂຶ້ນມາສູງລັກສະນະແບບນີ້ ຂ້ອຍຈະຕາມຂາຍອີກເດີ້ ຂ້ອຍຈະຕາມຂາຍອີກເດີ້ທຸກຄົນເດີ້. ສາເຫດທີ່ຂາຍເນາະ ກໍຄືທີ່ອິນດິເຄເຕີໂຕນີ້ຕັດລົງມາເນາະ ເປັນແນວໂນ້ມຂາລົງເນາະ ເຫັນບໍ່? ເສັ້ນສີສົ້ມໂຕນີ້ເນາະ ຕັດເສັ້ນສີຟ້າລົງມາ ຂ້ອຍຈະເລີ່ມຕາມຂາຍເນາະ ແລະ ແທ່ງນີ້ມັນຂຶ້ນມາເປັນຂຽວເນາະ ມີໂອກາດທີ່ຈະລົງມາຕໍ່ໄດ້ ແລ້ວກະເນັດວອລຸ່ມກໍຊີ້ຂຶ້ນເນາະ MACD ກໍຍັງເປັນແນວໂນ້ມຂາລົງມາ ມີໂອກາດສະຫຼັບລົງມາແດງອີກໄດ້ເນາະ. ມາເບິ່ງນຳກັນທຸກຄົນ ທຸກຢ່າງຢູ່ບົນພື້ນຖານການວິເຄາະເນາະ ບໍ່ມີໃຜຮູ້ລ່ວງໜ້າວ່າມັນຈະເປັນໄປແທ້ໄດ້ບໍ່. ໂອເຄ ຈັ່ງໃດລູກ ຈັ່ງໃດ ອໍເດີນີ້ ນິ່ງໄວ້ ນິ່ງໄດ້ບໍ່? ໂອ້ ທຸກຄົນ ປ້າ ມັນບໍ່ໃຊ່ຕິນີ້ ໂອ້ ອອກໄປສາມໄມ້ທຸກຄົນ. ໂອ້ ມັນຂຶ້ນໄປຕອນໜຶ່ງວິສຸດທ້າຍເມື່ອກີ້ນີ້ເນາະ. ວິນຈັກໄມ້ອາຈານ? ເຮົາມາໂຫວດ ປິດໄມ້ໃຫ້ແດ່ ປິດໄມ້ໃຫ້ແດ່ເນາະ. ວິນໄມ້ໜຶ່ງທຸກຄົນ ພາດສອງເນາະ. ໂອ້ ອໍເດີນີ້ຜ່ານກ່ອນເນາະ. ກາບຂອງ BNB ເດີທຸກຄົນເດີ. ມາ ເອີຍ ບໍ່ແມ່ນ ກາບຂອງໂຊລານາເດີ ວ່າຜິດ ຕຸ້ຍ ກາບໂຊລານາທຸກຄົນ ໂຊລານາ. ນີ້ໆ ມາເບິ່ງເລີຍເນາະ ມັນຈະມີຂີດສີສົ້ມໆໂຕນີ້ເນາະ. ຢູ່ລຸ່ມໂຕໃດຈະເປັນໂຕນັ້ນແຫຼະເນາະ. ໂອ້ ເມື່ອກີ້ນີ້ເນາະ ບໍ່ຄິດເນາະ ໂອ້ ວ່າມັນຊິຂຶ້ນໄປຂຽວຕອນໜຶ່ງວິສຸດທ້າຍເນາະ. ເກັບ ບໍ່ເປັນຫຍັງເນາະ. ເອົາ ຄູນເງິນ 35.70 ໂອເຄ ມາ ເອົາເບິ່ງນຳກັນທຸກຄົນ ເອົາມາເບິ່ງນຳກັນເນາະ. ທຸກຢ່າງຢູ່ບົນພື້ນຖານການວິເຄາະເນາະ. ໂອເຄ ມັນເປັນຄູ່ມາບໍ່ເນາະ ແດງສອງ ຂຽວສອງ. ມາທຸກຄົນເນາະ ອໍເດີນີ້ເດີ ອໍເດີນີ້ເດີ ຄັນວ່າເນາະ ໂອ້ ແທ່ງທຽນເປັນແດງເນາະ. ໂອເຄ ອໍເດີນີ້ຂ້ອຍຂາຍຕັ້ງແຕ່ 10 ວິເລີຍ ຂາຍເລີຍ ອໍເດີນີ້ທຸກຄົນ ຕາມທີ່ສ່ວນໄດ້ເນາະ. ມາເບິ່ງນຳກັນເນາະ. ສາເຫດທີ່ຂາຍກໍຄືວ່າເນາະ ເບິ່ງຈາກໜຶ່ງ ອິນດິເຄເຕີໂຕນີ້ທີ່ຊີ້ຂຶ້ນເນາະ ແລ້ວກໍເປັນແນວໂນ້ມຂາລົງເນາະ ແທ່ງນີ້ສະຫຼັບມາເປັນຂຽວອີກ ມີໂອກາດເນາະ ມີໂອກາດລົງມາໄດ້. ຕາມໄດ້ສວນໄດ້ທຸກຄົນເນາະ ຕາມໄດ້ສວນໄດ້ເດີ. ມາເບິ່ງນຳກັນເນາະ ທຸກຢ່າງຢູ່ບົນພື້ນຖານການວິເຄາະເນາະ. ມາ ດຽວເຮົາມາເບິ່ງນຳກັນເດີ. ໂອເຄ ຕອນນີ້ກັນຍັງນິ່ງເປັນຂຽວຢູ່ເນາະ. ໂອ້ ຈັ່ງໃດລູກ ລົງມາໄດ້ບໍ່? ລົງມາ ລົງມາ ລົງມາ. ຊັ້ນລະບໍ່ ແນວໂນ້ມຂາລົງກໍຕ້ອງລົງມາລະທຸກຄົນເນາະ. ນີ້ ເອົ້າ ຂ້ອຍລືມປັບເງິນວ່າທຸກຄົນ ເມື່ອກີ້ນີ້. ໂອ້ ອາຈານ ຕະຫຼາດມັນສະວິງ ອາຈານຄືຢູ່ໄດ້ອາຈານ. ໂອ້ ທຸກຄົນ ປ້າ ໄປ 10 ຫຼຽນ. ອ້າວ ເມື່ອກີ້ນີ້ເຂົ້າມາເບິ່ງກຳໄລທຸກຄົນເນາະ. ໂອ້ ປັບເງິນເນາະ ປັບເງິນແລ້ວລະອາຈານ ເຂົ້າໄປເບິ່ງກຳໄລລະອາຈານລືມປັບຕໍ່. ແມ່ນໆໆໆ ໂອ້ ເສຍດາຍທຸກຄົນເນາະ ລືມເບິ່ງເນາະ. ໂອ້ຍ ເສຍດາຍທຸກຄົນເນາະ ໄດ້ແຕ່ 10 ຫຼຽນໜຶ່ງເນາະ ເມື່ອກີ້ນີ້ເນາະ. ໂອ້ ບໍ່ໄດ້ ບໍ່ໄດ້ ເຮົາວ່າຊິໄປ 70 ພຸ້ນນະ. ໂອ້ຍ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ມາ ເອົາໃໝ່ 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 ໃຈເຢັນໆ ທຸກຄົນເນາະ ໃຈເຢັນໆ ໃຈເຢັນໆ. ສະໄຕການເທຣດຂອງເຮົາແບບ ສະໄຕແບບໃຈເຢັນໆເນາະ ລໍຈັງຫວະດີໆ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ຍັງມີກຳໄລຢູ່ທຸກຄົນເນາະ. ມາ ກຳໄລນ້ອຍກໍຍັງດີກວ່າບໍ່ມີກຳໄລທຸກຄົນເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ ອໍເດີນີ້ເດີ ອໍເດີນີ້ເນາະ ອໍເດີນີ້ເລີຍເນາະ. ໂອເຄ ເມື່ອກີ້ນີ້ເຮົາປັບເງິນຜິດເນາະ. ມາ ດຽວຂ້ອຍຈະລອງຄູນຂຶ້ນມາເນາະ. ເມື່ອກີ້ນີ້ ຖ້າວ່າເຮົາໄປ ເຮົາຕ້ອງໄປ 70 ເນາະ ແຕ່ວ່າເຮົາໄປ 70 ຫຼຽນ. ອໍເດີນີ້ຂ້ອຍຈະໄປ 60 ເລີຍເດີທຸກຄົນເດີ. ອໍເດີນີ້ຂາຍເດີ. ໂອເຄ ມາ ສາມແທ່ງທຽນຂຽວ ພັກໂຕລົງມາແດງ ຕາມເທັກນິກທຸກຄົນເນາະ. ອໍເດີນີ້ ມາລຸ້ນມານຳກັນທຸກຄົນເນາະ. ອໍເດີນີ້ວ່າມັນຊິເປັນໄປໄດ້ບໍ່ເນາະ ວ່າຊິເປັນໄປໄດ້ບໍ່. ຄັນວ່າມັນຊິຂຶ້ນນີ້ ໂອ້ ຂຶ້ນມາສາມຂຽວນີ້ ມັນຕ້ອງພັກໂຕລົງມາແດງກ່ອນເນາະ. ມາລຸ້ນມານຳກັນ ຊື້ວ່າທຸກຄົນເນາະ. ໂອເຄ ຕາມໃນໂຊນໄດ້ທຸກຄົນເນາະ. ມາ ອໍເດີນີ້ ມາລຸ້ນມານຳກັນວ່າຈະເປັນຈັ່ງໃດ ຕາມເທັກນິກທຸກຄົນເນາະ. ໂອເຄ ງາມໆເລີຍ ອໍເດີນີ້ ສວຍ ຕາມໃນໂຊນໄດ້ທຸກຄົນເນາະ ຕາມໃນໂຊນໄດ້. ໂອເຄ ເຫັນບໍ່ ສະແດງວ່າເຮົາກະກຳໄລຂຶ້ນມາແລ້ວເດ້ທຸກຄົນເນາະ ກຳໄລຂຶ້ນມາແລ້ວ. ເມື່ອກີ້ນີ້ໄປ 60 ພຸ້ນເດ້ເນາະ. ອັນຄົນຊື້ເມື່ອກີ້ກໍໄປນັ່ງໄຫ້ຢູ່ຫ້ອງນ້ຳເດີ. ຕາມໃນສວນໄດ້ທຸກຄົນເນາະ ແນ່ນອນແຫຼະເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ. ເຈົ້າຢ່າເສຍກໍພໍແຫຼະ. ບໍ່ວ່າຈະຕາມ ວ່າຈະສວນທຸກຄົນເນາະ ກະໃຫ້ມີກຳໄລຄືກັນເນາະ. ແນ່ນອນແຫຼະ ມັນກໍມີສອງຝ່າຍເນາະ ມັນກໍມີຄົນທີ່ວ່າວິເຄາະຊື້ ວິເຄາະຂາຍເນາະ ມີຄົນໄດ້ຄົນເສຍເປັນທຳມະດາເນາະ ແຕ່ຫຼັກໆ ທຸກຄົນເນາະ ມາ ເອີ ຊື້ອີກນີ້ອາຈານນີ້. ໂອເຄ ຄັນວ່າໝັ້ນໃຈກໍເຂົ້າອໍເດີໄປເລີຍທຸກຄົນເນາະ ເຂົ້າອໍເດີໄປກ່ອນເນາະ ອໍເດີນີ້ຄ່ອຍຜ່ານກ່ອນ. ມາ ປັບເງິນທຸກຄົນເນາະ ກັບມາເດີນເງິນຄືເກົ່າປົກກະຕິ 35 ຫຼຽນເນາະ. ອໍເດີໃດທີ່ເຮົາໝັ້ນໃຈເຮົາຈັ່ງອອກທຸກຄົນເນາະ ມັນບໍ່ໄດ້ມີໃຜບັງຄັບເຮົາເນາະ. ເງິນຂອງເຮົາ ເຮົາເປັນຄົນຕັດສິນໃຈເອງເນາະ ເຮົາເປັນຄົນຕັດສິນໃຈເອງ ແລະ ເຕັກນິກເນາະທຸກຄົນເນາະ. ມາ ເຮົາກໍເປັນຄົນເລືອກເອງທີ່ຈະເອົາມານຳໃຊ້ເນາະ. ມາ ເອົາເບິ່ງນຳກັນທຸກຄົນ. ໂອເຄ ມັນເປັນແທ່ງສະຫຼັບຢູ່ເນາະ ຊ່ວງນີ້ຍັງເປັນໄຊເວເນາະທຸກຄົນເນາະ ຍັງເປັນໄຊເວເດີ. ໂອເຄ ມາ ດຽວມາເບິ່ງນຳກັນ. ໂອເຄ ສະຫຼັບຂຶ້ນມາເປັນຂຽວທຸກຄົນເນາະ. ມາ ອໍເດີນີ້ ມາເບິ່ງນຳກັນວ່າ ໂອເຄ ໂອເຄທຸກຄົນ ອໍເດີນີ້ເດີ ຂ້ອຍຈະຕາມຂາຍອີກບາດໜຶ່ງ. ມາ ລອງວັດໃຈເບິ່ງນຳກັນເນາະ ອໍເດີນີ້ວັດໃຈເລີຍ ເພາະວ່າມັນສະຫຼັບມາສອງແລ້ວເນາະ ໄມ້ທີສອງແລ້ວເນາະ. ຊື້ຄືເກົ່າ ຊື້ຄືເກົ່າ. ໂອເຄ ຕາມໃຫ້ສຸດ ສວນໃຫ້ສຸດທຸກຄົນເນາະ. ມາ ອໍເດີນີ້ເດີທຸກຄົນເດີ ສາເຫດທີ່ຂ້ອຍຊື້ກໍຄືທີ່ໄດ້ເວົ້າເນາະ ມັນເປັນໂຊນໄຊເວເດ້ເນາະ ສະຫຼັບມາເປັນຂຽວແດງ ຂຽວແດງເນາະ. ມາເບິ່ງນຳກັນເນາະ ອິນດິເຄເຕີຕົວນີ້ກໍຕີຂຶ້ນເນາະ ຕາມເນັດວອລຸມໄປເນາະ. ມາ ໂອເຄ ຈັ່ງໃດລູກ ອໍເດີນີ້ ແດງງາມໆໄດ້ບໍ່? ໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນໄດ້ບໍ່ 1 ວິ? ເອີຍ ເຫຼືອໜ້ອຍໜຶ່ງເນາະ ເຫຼືອໜ້ອຍໜຶ່ງ. ອີກໄມ້ໜຶ່ງທຸກຄົນເນາະ ຖ້າວ່າຂ້ອຍວິນອີກໄມ້ໜຶ່ງເນາະ ຂ້ອຍຈະໄດ້ກຳໄລຕາມເປົ້າເລີຍເນາະ. ແລ້ວຂ້ອຍກໍຊິບໍ່ ສາມໄມ້ຕິດອາຈານ. ໂອເຄ ຈັກຕຶງເຮັດ ບໍ່ຫ້າ ໂອເຄ ມາທຸກຄົນເນາະ ໃນສ່ວນໄດ້ເດີທຸກຄົນເດີເນາະ. ອັນນີ້ຂ້ອຍເທຣດສົດໆໃຫ້ທຸກຄົນເບິ່ງເນາະ ຂ້ອຍກໍມາເທຣດສ້າງກຳໄລບໍ່ຄ່ອຍເນາະ ໄດ້ເສຍກໍໃຫ້ທຸກຄົນເບິ່ງເອົາເນາະ. ມາ ອໍເດີນີ້ເຮົາຜ່ານກ່ອນເນາະ ຂ້ອຍກໍວິເຄາະສຸດຄວາມສາມາດຕາມປະສົບການທຸກຄົນເນາະ ໄດ້ເສຍກໍມາເບິ່ງນຳກັນ. ໂອເຄ ອີກໄມ້ໜຶ່ງເນາະ ຖ້າວ່າວິນອີກໄມ້ໜຶ່ງກໍພັກທຸກຄົນເນາະ ຂ້ອຍອອກໄປບໍ່ໄດ້ຫຼາຍເນາະ ໄດ້ຫາກໍອອກໄປຫົກອໍເດີນີ້ເນາະ. ໂອ້ ຄັນວ່າໄມ້ນີ້ບໍ່ໄປ 10 ຫຼຽນກໍບໍ່ຮອດຫົກໄມ້ຊ້ຳເນາະ ຫ້າໄມ້. ມາ ໂອເຄທຸກຄົນເນາະ ອີກໄມ້ໜຶ່ງ ອີກໄມ້ໜຶ່ງເດີ ບໍ່ຈຳເປັນຕ້ອງເທຣດດົນເນາະ ຄັນວ່າເທຣດມີກຳໄລ. ໄປບໍ່ໄດ້ເລີຍຕິ ອໍເດີນີ້ ອໍເດີນີ້ຫວາ. ໂອ້ ຍາກໆຢູ່ເດ້ເນາະ ອິນດິເຄເຕີຕົວນີ້ຕັດຂຶ້ນຊັດເຈນຢູ່ ອາດຈະເປັນແນວໂນ້ມຂາຂຶ້ນແຫຼະທຸກຄົນເນາະ. ຄັນວ່າເສັ້ນຕົວນີ້ຕັດຂຶ້ນແລ້ວທຸກຄົນເນາະ ເຫັນບໍ່? ອັນນີ້ນີ້ເປັນອິນດິເຄເຕີທີ່ຂ້ອຍນຳໃຊ້ເປັນປະຈຳເນາະ. ສັງເກດເບິ່ງແນວໂນ້ມໄດ້ດີເນາະ ຄັນວ່າມັນຕັດຂຶ້ນແລ້ວ ແທ່ງທຽນມັນສະຫຼັບມາແລ້ວ ມັນຈະປັບໂຕເທຣນຂາຂຶ້ນເນາະ. ໂອ້ ຂຶ້ນສູງເນາະ ອໍເດີນີ້ນະ ໃຈເຢັນໆ ໃຈເຢັນໆ ທຸກຄົນເນາະ. ຍັງມີໃຜທີ່ຍັງສັງເກດເທຣນ ຫຼືວ່າແນວໂນ້ມບໍ່ເປັນທຸກຄົນເນາະ? ມີບໍ່ທຸກຄົນເນາະ? ເປັນແນວໂນ້ມຂາຂຶ້ນແລ້ວ ໂອ້ ເຮົາບໍ່ຮູ້ວ່າ ໂອ້ ມັນເປັນແບບໃດແບບໃດເນາະ. ຂ້ອຍແນະນຳໃຫ້ກໍໄດ້ທຸກຄົນເນາະ ມັນບໍ່ຍາກເນາະ. ຕະຫຼາດ ຫຼືວ່າແນວໂນ້ມມັນມີຢູ່ສາມເທຣນ ເທຣນຂາຂຶ້ນ ຂາລົງ ແລ້ວກໍໄຊເວເນາະ ມັນສະຫຼັບປະປົນກັນໄປນີ້ແຫຼະເນາະ. ຫຼັກໆເບິ່ງໃຫ້ເປັນເນາະ ຕ້ອງມີເຄື່ອງມືຊ່ວຍໜ້ອຍໜຶ່ງເນາະ. ຊ່ວງຫຼັງໆເນາະ ຖ້າວ່າເຮົາຊູມເບິ່ງມັນກະເປັນແນວໂນ້ມຂາຂຶ້ນຂຶ້ນມາໄລຍະໜຶ່ງເນາະ ຫຼັງຈາກນັ້ນມັນກະຫຍໍ້ໂຕລົງມາ. ໂອ້ ອໍເດີນີ້ບໍ່ໄດ້ອອກໄປເນາະ ເປັນແທ່ງທຽນພັກໂຕພໍດີເລີຍ ສາມແທ່ງທຽນຂຽວລົງມາ ເພາະວ່າແທ່ງທຽນໂຕນີ້ມັນຂຶ້ນໄປສູງເນາະ ຂຶ້ນໄປສູງເກີນໄປ. ມາທຸກຄົນເນາະ ອໍເດີນີ້ ອໍເດີນີ້ໄປເບົາໆ 20 ຫຼຽນ. ມາ ອໍເດີນີ້ໄປເບົາໆ 20 ຫຼຽນ. ເອົາເບິ່ງນຳກັນເດີທຸກຄົນເດີ. ໂອເຄ ອໍເດີນີ້ທຸກຄົນ ອໍເດີນີ້ຕາມຊື້ເດີ. ໂອເຄ ມາ ອໍເດີນີ້ນີ້ຊື້ເລີຍເນາະ ມີໂອກາດເປັນໄປໄດ້ເນາະ ມາລຸ້ນໄປນຳກັນເດີ. ເພາະວ່າສ່ວນຫຼາຍເນາະ ສ່ວນຫຼາຍມັນເປັນແນວໂນ້ມຂາຂຶ້ນຢູ່ເນາະ. ອິນດິເຄເຕີຕົວນີ້ຍັງຂະໜານກັນນະທຸກຄົນ ມັນລົງມາສອງແດງທີ່ແບບຕິດໆກັນຈັ່ງຊີ້ນີ້ ມັນຈະຂຶ້ນໄປເປັນຂຽວແນ່ນອນເນາະ ຕາມປະສົບການເດ້ ຕາມປະສົບການເນາະ. ມາ ຕາມປະສົບການ ຕາມທີ່ຂ້ອຍໄດ້ສຶກສາມາ ວ່າຊັ້ນຊະ. ໂອເຄ ມາ ງາມໆໄດ້ບໍ່? ອໍເດີນີ້ປິດຈອບ ປິດຈອບ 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 ຂຽວງາມໆ ຂຽວງາມໆ ສາມ ສອງ ໜຶ່ງ. ໂອເຄ ຍອດທຸກຄົນເນາະ ຍອດເລີຍ. ໂອ້ ກຳໄລ 115 ຫຼຽນເນາະ ຖືວ່າ 10 ເປີເຊັນທຸກຄົນ. ບໍ່ ສີ່ໄມ້ຕິດເນາະ ສົ່ງທ້າຍ ອີກມາສີ່ໄມ້ຕິດເລີຍ ພາດ ແລ້ວກະວິນ. ພາດ ພາດສອງ ວິດໄປຫ້າໄມ້ເນາະ ອອກໄປເຈັດອໍເດີ ສະແດງວ່າ ໂອເຄລະທຸກຄົນເນາະ ພັກລະ ເຮົາກະກຳໄລມາເລີຍເດ້ ເຫັນບໍ່? ອັນເທຣດໃຫ້ມີກຳໄລເນາະ ຫຼາຍໆຄົນກະເຮັດໄດ້ ແຕ່ບາງຄົນອາດຈະເທຣດໄປຕໍ່ ແລະສຸດທ້າຍຂາດທຶນຕິດລົບກະມີທຸກຄົນເນາະ. ທາງງານເຮົາກະຕ້ອງໄດ້ຮັກສາຄຳໝັ້ນສັນຍາກັບຕົນເອງເນາະ ໄດ້ກຳໄລແລ້ວກະພັກກະຄືພັກ ຢຸດກະຄືຢຸດ ພໍກະຄືພໍທຸກຄົນເນາະ ຢ່າໂລບຫຼາຍເນາະ. ການລົງທຶນຕ້ອງເບິ່ງເປັນໄລຍະຍາວເນາະ. ຄັນວ່າເຮົາຍັງເອົາກຳໄລຫຼາຍເນາະ ໃນມື້ນີ້ຍັງບໍ່ໄດ້ ກະເອົາມື້ລະໜ້ອຍກ່ອນທຸກຄົນເນາະ. ເຮົາກະຢາກໃຫ້ທຸກຄົນເຫັນເຖິງຄວາມສຳຄັນເນາະ ຂອງການລົງທຶນໃນໄລຍະຍາວທຸກຄົນເນາະ. ການລົງທຶນເຮົາຕ້ອງເບິ່ງເປັນໄລຍະຍາວເນາະ. ວ່າຢາກລວຍພາຍໃນຄ່ຳຄືນນີ້ເນາະ ຖາມວ່າມີໂອກາດເປັນໄປໄດ້ບໍ່? ມັນກະມີໂອກາດເປັນໄປໄດ້ ແຕ່ໂອກາດທີ່ຈະເສຍເງິນນະ ມັນມີຫຼາຍກວ່າເນາະ. ທາງງານພະຍາຍາມຫຼຸດຜ່ອນຄວາມສ່ຽງລົງມາທຸກຄົນເນາະ ຫຼຸດຜ່ອນຄວາມສ່ຽງລົງມາໃຫ້ທຸກຄົນເກັບເອົາມື້ລະໜ້ອຍ ມື້ລະ 5% 10% ຂອງຕົ້ນທຶນເນາະ ຢ່າງສະໝ່ຳສະເໝີ ເຮັດໄປເລື້ອຍໆ ໄປເລື້ອຍໆເນາະ. ມີ 10 ກະເກັບໜຶ່ງຫຼຽນ ສອງຫຼຽນເນາະ ເຮົາກະບໍ່ມີໃຜວ່າທຸກຄົນເນາະ. ມັນເປັນສິດຂອງເຮົາເນາະ ເຮົາໄດ້ວາງແຜນມາ ເຮົາຢາກເທຣດເກັບກຳໄລແບບໄລຍະຍາວເນາະ ຕົ້ນທຶນນ້ອຍກະຄ່ອຍໆ ປານຄ່ອຍໆສຶກສາໄປ ຕາມຄວາມຮູ້ ຕາມປະສົບການຂອງເຮົາເນາະທຸກຄົນເນາະ. ໂຕນີ້ສຳຄັນສຸດເນາະ ທຸກຄົນຕ້ອງໃຫ້ຄວາມສຳຄັນ ຢ່າມັກງ່າຍຫຼາຍເກີນໄປກະບໍ່ໄດ້ເດີທຸກຄົນເນາະ. ເຮົາຢາກເກັ່ງເນາະ ຢາກລວຍວ່າຊັ້ນຊະ ຢາກໄດ້ເງິນຫຼາຍໆ ລະເຮົາບໍ່ຢາກສຶກສາ ເຮົາຂີ້ຄ້ານສຶກສານີ້ ໂອ້ ມັນເປັນໄປໄດ້ຍາກເລີຍທຸກຄົນ. ມັນຜິດຈາກກົດເກນຂອງທຳມະຊາດເລີຍແຫຼະເນາະ. ຢາກລວຍແບບຢູ່ຊື່ໆນີ້ ໂອ້ຍ ຄັນວ່າດວງດີແຄ່ນີ້ອາດຈະຖືກເລກທຸກຄົນເນາະ ແຕ່ໂອກາດທີ່ຈະຖືກກະ 0.00001% ເນາະ ເຮົາຊິຖືກເລກຫົກໂຕແມ່ນບໍ່? ໂອເຄທຸກຄົນເນາະ ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງຫັ້ນແຫຼະເນາະ ການລົງທຶນການເທຣດແຮ່ງຄວາມສ່ຽງສູງ. ທາງງານທຸກຄົນໄດ້ເຂົ້າມາໃນວົງການນີ້ເນາະ ກະໃຫ້ສຶກສາດີໆເນາະ. ຂ້ອຍເອງກະເປັນພຽງເທຣດເດີຄົນໜຶ່ງຫັ້ນແຫຼະເນາະ ມາແຊແບ່ງປັນຄວາມຮູ້ໃຫ້ເນາະ. ຂ້ອຍເອງກະບໍ່ໄດ້ເກັ່ງ ເທຣດກະມີໄດ້ມີເສຍປະປົນກັນໄປເນາະ. ໄລຍະຍາວບໍ່ມີໃຜຮູ້ວ່າເຮົາຊິຢູ່ລອດບໍ່ເນາະ ມື້ໃດມື້ໜຶ່ງອາດຈະພອດແຕກກາງທາງກະເປັນໄປໄດ້ເນາະ. ປະສົບການ 4-5 ປີກະເອົາບໍ່ຢູ່ທຸກຄົນເນາະ. ທາງງານສຶກສາໄປເລື້ອຍໆ ພັດທະນາຕົວເອງເປັນປະຈຳເນາະທຸກຄົນເນາະ. ໂອເຄ ທາງງານກະຂອບໃຈທຸກຄົນທີ່ເຂົ້າຮ່ວມເນາະມື້ນີ້ເນາະ. ເອົາໄວ້ເຈີກັນໃໝ່ມື້ອື່ນທຸກຄົນ ຈັດໜັກຈັດເຕັມຄືເກົ່າເດີ. ໂອເຄເນາະ ບາຍບາຍ.